ບັດນີ້ນ້ຳກໍຄືຊິບໍ່ອັ່ງບັດນີ້ເນາະ ເພາະວ່າທີ່ຝົນຕົກມາມັນຊິອັ່ງອີກ ອັ່ງເຮົາກໍແປວ່າມັນສູງຢູ່ພີ່ນ້ອງເນາະ ເຮົາກໍເປັ່ງໄປທາງມັນຕ່ຳບັດນີ້ເນາະ. ຄືຊິບໍ່ອັ່ງ ຄືຊິບໍ່ຖ້ວມແຫຼະພີ່ນ້ອງເອີຍ. ຂອນໄມ້ນີ້ລາວກິ້ງເອງເດ້ພີ່ນ້ອງເນາະ ຂອນໄມ້ໃຫຍ່ໆນີ້ ເກັ່ງຂະໜາດລາວກໍເນາະ. ປາດ ໄດ້ຢູ່ບໍ່? ໄດ້. ເສົານີ້ເດ້ສະ ເສົານີ້ມີແຜນວ່າຊິຍ້າຍຢູ່ບໍ່? ບໍ່ຈັກແຫຼະ. ຍັງບໍ່ຈັກ ເບິ່ງໄປ. ຍ້າຍກໍຊິຍ້າຍກັນໄປ. ຮະ? ຫານີ້ແຫຼະ ຫາຄົນແຖວນີ້ແຫຼະ. ມັນບໍ່ໄດ້ມາກັນ ຊວນກັນ ຊວນກັນຄືແຕ່ເກົ່າ ເນາະ. ຄັນມາຄືແຕ່ ຄົນສອງຄົນ. ມີຄົນມາຫາຢູ່ບໍ່ສະມື້ນີ້? ມີບ່າວຄຳ ມີແຕ່ບ່າວຄຳ. ອ້າວ ພີ່ນ້ອງເອີຍເນາະ ເປີດພາບມາອີກຮອບແລງບັດນີ້. ໂອ້ 5-6 ໂມງເລີຍ ແດດຍັງກ້າຢູ່ມື້ນີ້ເນາະ. ໂທ້ ມາເອົາ ມາເອົາຕອນແລງປານນີ້ພີ່ນ້ອງເອີຍ. ມື້ເວັນນີ້ຄືວ່າບົດມື້ພີ່ນ້ອງເນາະ ບົດ ແລ້ວກໍຝົນຕົກແດ່ພີ່ນ້ອງເອີຍ ຢູ່ທາງຮ້ານນ້ອງພັດໄຊມື້ເຊົ້ານີ້ເນາະ ຊ່ວງບ່າຍໆ ຊ່ວງຕອນທ່ຽງກໍຕົກພີ່ນ້ອງເນາະ ແລ້ວກໍບົດມື້ ບັດຊິມາແດດ ເພິ່ນມາແດດຮອບແລງບັດນີ້ພີ່ນ້ອງເອີຍ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ກັນເບິດສູ່ຜູ້ສູ່ຄົນ ໝົດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດພີ່ນ້ອງເນາະ ຢູ່ເກົາຫຼີ ຍີ່ປຸ່ນ ຢູ່ໃສກະຢ່າພີ່ນ້ອງ ທີ່ເພິ່ນເຂົ້າໃຈໃນພາສາລາວ ພາສາໄທເຮົາພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ ມາພົບມາພໍ້ກັນຮອບແລງໆ ບັດນີ້ພີ່ນ້ອງເອີຍ. ພໍດີວ່າມື້ນີ້ກະເຮັດວຽກແລ້ວໄວເນາະ ກໍເລີຍວ່າເຂົ້າມາຫາທາງລຸງອາດເພິ່ນຄືເກົ່າພີ່ນ້ອງເອີຍ. ພໍດີວ່າມັນກໍຍັງບໍ່ຄ່ຳປານໃດວະ ກໍເລີຍເຂົ້າມາຢ້ຽມຢາມເບິ່ງທາງລຸງອາດກ່ອນເນາະ ເປັນຈັ່ງໃດພີ່ນ້ອງເນາະ. ບລັອກເພິ່ນຂົນແລ້ວເສີຍພີ່ນ້ອງເນາະ ເບິ່ງ ເບິ່ງ ໄປ ໄປ ເບິ່ງ ມາເບິ່ງ. ເຊົ້ານີ້ນ້ອງພັດໄຊກໍມາຂົນຊ່ອຍເພິ່ນພີ່ນ້ອງເນາະ ແຕ່ວ່າຂົນແລ້ວນະ ໄດ້ຫຼາຍເຕີບ ນ້ອງພັດໄຊກໍເມືອ ເພາະວ່າເອົາເມືອຫາເຮັດວຽກພີ່ນ້ອງເນາະ. ຊ່ວງເຊົ້ານີ້ຊິເຮັດຊ່ອຍເພິ່ນບໍ່ໄດ້ຫຼາຍພີ່ນ້ອງເອີຍ ຄືຮູ້ແຫຼະ ຄືນ້ອງພັດໄຊເວົ້າວ່າ ຊ່ວງນີ້ນ້ອງພັດໄຊກໍວຽກຫຼາຍແດ່ພີ່ນ້ອງເນາະ. ກໍຊ່ອຍໄດ້ເທົ່າທີ່ຊ່ອຍພີ່ນ້ອງເອີຍ. ກໍພະຍາຍາມເຂົ້າມາຢ້ຽມມື້ລະເທື່ອສອງເທື່ອພີ່ນ້ອງເນາະ. ບາງມື້ກໍຢ່າງຂີ້ລ້າຍ ຄັນແມ່ນວ່າບໍ່ໄດ້ໄປທາງໃດກໍຊິເຂົ້າມາມື້ລະເທື່ອໃຫ້ໄດ້ພີ່ນ້ອງເນາະ. ຊິເຂົ້າມາແຕ່ລະຕອນເຊົ້າ ຕອນເຊົ້າແຫຼະພີ່ນ້ອງເອີຍ ແຕ່ລະມື້ກໍ ເບິ່ງເສົາກໍຍັງແຕ່ເສົາບາດນີ້ພີ່ນ້ອງເນາະ ຍັງແຕ່ເສົາແຊ່ນ້ຳຢູ່ນີ້ບາດນີ້ພີ່ນ້ອງເອີຍ. ຄັນຍ້າຍເສົານີ້ກໍ ໂຢ ຍາກເຕີບເດ້ພີ່ນ້ອງເນາະ. ດຽວທາງລຸງອາດເພິ່ນຊິຍ້າຍຢູ່ບໍ່ ຄືວ່າໃດເນາະ ດຽວຕ້ອງເບິ່ງນຳກັນພີ່ນ້ອງເອີຍ. ຕ້ອງຫາແນວ ຄັນແນວເພິ່ນຊິຍ້າຍ ນ້ອງພັດໄຊຊິໄປຫາຢາງລົດມາໃຫ້ ຫາຊື້ຢາງລົດຕົວເກົ່າຫັ້ນແຫຼະພີ່ນ້ອງເນາະ. ຫາຊື້ເອົາ ຄັນຫາລະລ້ານນີ້ຄື ເພິ່ນຄືຊິບໍ່ໃຫ້ຊ້ຳບໍ່ຈັກພີ່ນ້ອງເນາະ. ຢູ່ຮ້ານຂາຍແປງລົດໄປຊັ້ນກໍ ຢາງລົດມືໜຶ່ງມືສອງເນາະ. ໂອ້ ສຳເລັດເສີຍ ລຸງອາດລາວເຮັດເນາະ. ໂອ້ ແລ້ວຮຽບຮ້ອຍພີ່ນ້ອງເອີຍ ຍ້າຍບລັອກ ແປນຈັ່ງປາງ ບາດບ່ອນນີ້ເນາະ ຍັງແຕ່ເສົາ. ໂອ້ຍ ນີ້ ຈັ່ງນີ້ເນາະ ກອງບັກໃຫຍ່ ອັນນີ້ ບັດນີ້ນ້ຳກໍຄືຊິບໍ່ອັ່ງບັດນີ້ເນາະ ເພາະວ່າທີ່ຝົນຕົກມາມັນຊິອັ່ງອີກ ອັ່ງເຮົາກໍແປວ່າມັນສູງຢູ່ພີ່ນ້ອງເນາະ ເຮົາກໍເປັ່ງໄປທາງມັນຕ່ຳບັດນີ້ເນາະ. ຄືຊິບໍ່ອັ່ງ ຄືຊິບໍ່ຖ້ວມແຫຼະພີ່ນ້ອງເອີຍ. ຂອນໄມ້ນີ້ລາວກິ່ງເອງເດ້ພີ່ນ້ອງເນາະ ຂອນໄມ້ໃຫຍ່ໆນີ້ ເກັ່ງລຸງອາດລາວກໍເນາະ. ປ້າ ລາວລຽນສະຫຼາຍໄປເລີຍ. ນ້ອງບັດໄຊມາເຊົ້ານີ້ເຫັນລາວລຽນເບິດເລີຍ ເຫັນແຕ່ບລັອກແຫຼະພີ່ນ້ອງເນາະ. ເພິ່ນນັ້ນ ໃສ ເພິ່ນຢູ່ຢູ່ບໍ່ລຸງອາດເນາະ? ຍັງແຕ່ຂົນດິນບາດນີ້ພີ່ນ້ອງເອີຍ. ຄັນວ່າແດດອີກແບບນີ້ ມື້ອື່ນກໍຄືຊິຂົນເຂົ້າມາໄດ້ພີ່ນ້ອງເນາະ. ນີ້ ຍັງແຕ່ຂົນດິນມາໃສ່ແຖວນີ້ນີ້ພີ່ນ້ອງ ບາດນີ້ເນາະ ໃຫ້ມັນເຕັມແຖວນີ້ ຈັກຊິເຕັມຫຼືບໍ່ເຕັມແຫຼະ ແຕ່ກໍຂົນເບິດຫັ້ນແຫຼະກໍພໍພີ່ນ້ອງເນາະ. ຍັງເດ້ ໄປໃສເດ້ນະເນາະ ໄປໃສລຸງອາດ? ໜີນ້ອງບໍ່ໃສ່ແລ້ວປະຈັກເນາະ. ເບິ່ງຊິ ທາງນີ້ເພິ່ນເຮັດຫຍັງເດ້ ທາງນີ້. ໂອ້ ນີ້ເນາະ ຟືນໄມ້ເພິ່ນ ເພິ່ນກໍມັດໄວ້ ເກັບໄວ້ພີ່ນ້ອງເອີຍ. ແຊມໄວ້ຕາມຮົ້ວ ສີໄວ້ແບບນີ້ພີ່ນ້ອງເນາະ ມັນກໍແປນ. ຢູ່ໄຮ່ນາກະຊິແລ້ວເວີຍ ເຫຼືອໜ້ອຍໜຶ່ງຢູ່ໄຮ່ນາເນາະ ເຫຼືອແຕ່ຈອງຈຸ່ມນ້ອຍນັ້ນ. ເຮັດຫຍັງເດ້ອັນນີ້? ມັດຕະປູ ມັດຕະປູ. ອໍ ມັດຕະປູອອກໄວ້ຕິ ລາຍໄມ້ມັນນີ້ແຫຼະ. ບໍ່ເຄີຍມີແລ້ວກໍອີ່ຕົນມັນ ໄມ້ນີ້ໄປເຮັດຫຍັງບາດນີ້? ໄວ້ຫັ້ນແຫຼະ. ບໍ່ຮູ້ແນວຊິເຮັດແລ້ວເນາະ ໄມ້ເຮືອນເກົ່າເດ້. ເຮົາກໍເສຍດາຍມັນ. ໂດຍ ບໍ່ເຄີຍໄດ້ຢູ່ມັນ ແລ້ວກໍເສຍດາຍມັນ ອີ່ຕົນມັນ. ຊິເອົາເຫຼັກຕະປູອອກແລ້ວເກັບໄວ້ ມັດໄວ້. ໂອ້ ຊ່ອນໄວ້ຢູ່ຫັ້ນເນາະ. ໂອ້ ມາມ້ຽນໄວ້ຄັກເລີຍພີ່ນ້ອງເອີຍ. ເຄີຍຢູ່ແບບນີ້ ອີ່ຕົນມັນ. ດີແລ້ວ ຄ່ອຍມ້ຽນໄປເທື່ອລະເລັກລະນ້ອຍ. ເມື່ອຍກໍພັກຜ່ອນ. ເຄີຍເຮັດສີໄມ້ລາຍມື ແລ້ວອີ່ຕົນມັນ. ທຸກຢ່າງແຕ່ກີ້ກໍຢູ່ກັບມັນ. ບໍ່ເຄີຍໄດ້ຕົວຈົບຕົວງາມນຳເຂົາ ອີ່ຕົນມັນ. ໄດ້ຢູ່ບໍ່? ໄດ້. ໄດ້ບໍ່? ເບິ່ງ ຢຽບໃຫ້. ຄືງັດໄປທາງບຸບໍ່ໄດ້ບໍ່? ໄດ້. ໄປທາງບຸໄດ້. ງັດຊ້າຍງັດຂວາເນາະ. ແມ່ນ ຍັງເຫຼືອເທົ່ານີ້ແຫຼະ. ຄືມັນກໍງັດເບິດ. ອຶບ ໂທ້ ງັດອອກເບິດເລີຍບໍ່? ແມ່ນໂຕໃນກອງຫັ້ນ? ແມ່ນ. ໂອ້ ມັນເກີນຍັງກໍເອົາອອກເບິດເລີຍ. ເກັບໄວ້ ອໍ ໂຕນີ້ເພິ່ນເອົາສັງກະສີແຊມໃສ່ເນາະ. ໂຕມັນຂາດແຮງ ເອົາແຊມໃສ່. ເຮັດຮົ້ວເລີຍ. ແມ່ນ. ໂອ້ ໄມ້ຊຸມນະກໍເອົາໄມ້ເຮືອນຊຸມນະ. ໂຕເຮັດຮົ້ວກໍແມ່ນເບິດ. ໂດຍ. ໄມ້ຄອກໄກ່ແດ່ ໄມ້ເຮືອນແດ່. ອີ່ຕົ້ນມັນກໍມີແຕ່ໄມ້ແບບນີ້ ເກັບໄວ້ຊື່. ດຽວເນາະ ໃຫ້ເພິ່ນງັດຕະປູອອກກ່ອນ ດຽວມານັ່ງຫຼິ້ນກັບທາງລຸງອາດເພິ່ນກ່ອນເນາະ. ນີ້ທາງໜ້າກໍຊິແລ້ວແຫຼະພີ່ນ້ອງເນາະ ກໍຄົນຍັງຈຸ່ມໜຶ່ງ ເພິ່ນໃຫ້ເພິ່ນຄົນເອງໂຕນີ້ເນາະ. ສະບາຍດີເດີລຸງອາດ ມາທາງໃດ? ອໍ ໄດ້ນັ່ງພຸ້ນບໍ່? ໄປນັ່ງພີ້ພຸ້ນບໍ່? ໄດ້. ຂອງຕຽງພຸ້ນແຫຼະເນາະ. ມັນຮົ່ມນີ້ ຄືວ່າຢູ່ນີ້ບໍ່? ບໍ່ແດດສ່ອງບໍ່? ບໍ່ເປັນຫຍັງ. ຍັງຄົນຜູ້ດຽວບໍ່ນະ? ເຮົາເມືອແລ້ວກໍຄົນຜູ້ດຽວເລີຍ? ບໍ່ຈີດຊ່ອຍໜ້ອຍໜຶ່ງ. ອໍ ເງາະປ່າ. ບໍ່ເງາະປ່າ ແລ້ວເສີຍເນາະ. ແລ້ວ. ແລ້ວແຕ່ດົນແຫຼະ. ແລ້ວປະມານທ່ຽງກວ່າໆ. ໂອ້ ບໍ່ໄດ້ຢຸດເລີຍບໍ່? ຕອນນັ້ນເຮົາເມືອກໍເຮັດເລີຍຈົນແລ້ວເລີຍ. ເຮັດຈົນແລ້ວເລີຍ. ໂອ້ ເກັ່ງອີ່ຫຼີຊັ້ນເນາະ. ຫຸ່ນດິນບລັອກ 800 ກ້ອນ ຖືວ່າໄມ່ທຳມະດາເດ້ນີ້ເນາະ ຈອມຍຸດປະຈັກນີ້. ເຄີຍເບິ່ງບໍ່ໜັງຈອມຍຸດ? ນ້ອງຜູ້ຊາຍຄົນຊ່ອຍເພິ່ນມື້ເຊົ້ານີ້ຍັງເຈັບມື ເພິ່ນນະ ລາວຄົນຈົນແລ້ວເລີຍມື້ດຽວ. ນ້ອງຜູ້ຊາຍຄິດວ່າ ໂອ້ ສອງມື້ພຸ້ນປະຈັກວ່າ ຍັງຊິແລ້ວ ມື້ດຽວເນາະ. ລາກອີເຫຼືອໄປຫັ້ນແຫຼະ. ເກືອບບໍ່ລອດບໍ່? ເກືອບບໍ່ລອດ. ເມື່ອຍຢູ່ບໍ່ມື້ນີ້? ທຳມະດາ. ທຳມະດາ. ອີລາກອີເຫຼືອໄປນະ. ຍັງຝົນຕົກຢູ່ບໍ່ຫວ່າງທ່ຽງນີ້? ບໍ່. ບໍ່ໄດ້ຕົກເລີຍບໍ່ມື້ນີ້? ຕົກປອກໆແປກໆນະ. ຢູ່ຮ້ານເຮົາຕົກແຮງເຕີບໄດ໋ ຢູ່ຂາຍເຄື່ອງຢູ່ຮ້ານ ນ້ຳຈົນອັ່ງ ນ້ຳຈົນໄຫຼ. ຕົກໜ້ອຍດຽວນະ ອັນນີ້ກໍໄດ້. ຕົກແຮງ ແຕ່ວ່າຕົກແປັບດຽວຢູ່ຮ້ານເຮົາກະປະມານ 10 ນາທີ 20 ນາທີນີ້ຈັກ. ມື້ແລງພຸ້ນຊິຕົກແຮງ. ອ້າວ ແຮງເລີຍເນາະ. ຮ້ອນ ມາຮ້ອນຊ່ວງແລງບັດນີ້ພີ່ນ້ອງເອີຍ. ປົກກະຕິ 4-5 ໂມງນີ້ຊິເຢັນຈ່ອຍໆແລ້ວ ດຽວນີ້ ມື້ນີ້ພົດຊິເອົ້າໆ. ຢູ່ນີ້ບໍ່ມີຮອດລົມ. ໂອ້ ໄປພຸ້ນປະ ຈັ່ງເຈົ້າແດດນີ້ ມີລົມແດ່ພີ່ນ້ອງເນາະ. ແຜ່ນໂຊລາ ອັນນີ້ກໍຍ້າຍໄປຍ້າຍມາຢູ່ແລ້ວນີ້ເນາະ. ໂດຍ. ຕອນໃດແດດມັນອັນໄປທາງໃດ ໄດ້ຍ້າຍໄປທາງນັ້ນພີ່ນ້ອງ. ກິນແລ້ວບໍ່ເຂົ້າທ່ຽງອະ? ກິນແລ້ວ. ຍັງບໍ່ທັນໄດ້ກິນ. ເບິດແລ້ວບໍ່ຂອງກິນເຮົາຊື້ມາໃຫ້? ຍັງ. ນີ້ຊື້ມາໃຫ້ຕອນແລງ ກໍຈັກຊິເອົາຫຍັງມາຝາກພີ່ນ້ອງເນາະ. ຜູ້ເອົາມາຝາກເຂົາຈົນຊິບໍ່ຮູ້ເອົາແນວເອົາມາຝາກເລີຍ. ເສື້ອເພີມາກໍໄປພຸ້ນໄປພີ້ພີ່ນ້ອງເນາະ. ມື້ອື່ນກ່ອນ ດຽວເອົາເພີມາໃຫ້ກິນອີກ. ບໍ່ໄດ້ກິນຫຼາຍມື້ແລ້ວເນາະ. ໂດຍ. ຝົນບໍ່ຕົກ ມື້ແລງນີ້ ຄືຊິໄດ້ຢູ່ບໍ່ຈັກສວນດິນນີ້ ມື້ອື່ນນີ້ ຄ່ອຍສວນເທື່ອລະໜ້ອຍ ຄັນວ່າຝົນບໍ່ຕົກນີ້ເນາະ ຄ່ອຍເຮັດໄປພີ່ນ້ອງເອີຍ. ຢ້ານແຕ່ມັນອ້າລົງມາອີກມື້ແລງແລ້ວ ບໍ່ໄດ້ສວນເລີຍອີກ. ເສົານີ້ເດ້ສະ ເສົານີ້ມີແຜນວ່າຊິຍ້າຍຢູ່ບໍ່? ບໍ່ຈັກແຫຼະ. ຍັງບໍ່ຈັກ. ເບິ່ງໄປ. ຍ້າຍໄປຊິຍ້າຍກັນໄປ. ຮະ? ຫານີ້ແຫຼະ ຫາຄົນແຖວນີ້ແຫຼະ. ມັນບໍ່ໄດ້ມາກັນ ຊົນກັນ ຊົນກັນຄືແຕ່ເກົ່າ ເນາະ. ຄັນມາຄືແຕ່ ຄົນສອງຄົນ. ມີຄົນມາຫາຢູ່ບໍ່ສະມື້ນີ້? ມີບ່າວຄຳ. ມີແຕ່ບ່າວຄຳ. ຄັນເພິ່ນທີມງານມາຄືແຕ່ເກົ່າ ຍັງວ່າ ຊ່ອຍກັນເນາະ ຈັກສີ່ຄົນຫ້າຄົນໄດ້ຢູ່ດອກພີ່ນ້ອງເອີຍ ແຕ່ວ່າບໍ່ມີຄົນມານີ້ແຫຼະເນາະ. ມັນຄາຍທີ່ວ່າບໍ່ມີຄົນມາ ແຕ່ວ່າຢາກຍ້າຍຢູ່ເນາະ ຍ້າຍຂຶ້ນມານີ້ແຫຼະ ເຮົາວ່າຍ້າຍມາຮຽງກັນນີ້ແຫຼະ ຄືວ່າບ່ອນຂ້າງແຮ່ນີ້ ຄັນວ່າຍ້າຍນີ້ ໄຄກວ່າແຊ່ນ້ຳບໍ່ຈັກ. ໃຫ້ບໍ່ໄດ້ດອກ ບໍ່ມີຄົນ. ເວົ້າຄະແນນວ່າມີຄົນ ແຕ່ຄະແນນວ່າຍ້າຍກໍສອງ ນ້ອງພັດໄຊກໍຊວນບ່າວນິວແລ້ວມາຊ່ອຍແມ່ນເນາະ. ກໍຍັງບໍ່ພໍອີກ. ຍັງອີກສອງບັດນີ້ເນາະ. ໂອ້ ລຸງອາດຍົກໄຫວບໍ່? ນັ້ນແຫຼະ ຍັງວ່າຍັງອີກສອງຄົນ ນ້ອງພັດໄຊກັບບ່າວນິວນີ້ຄືຊິໄດ້ຢູ່ພີ່ນ້ອງ ຂ້າງໜຶ່ງນີ້ ມັນກໍບໍ່ໜັກປານໃດດອກພີ່ນ້ອງ. ເສົານີ້ກໍເຄີຍຍໍຢູ່ພີ່ນ້ອງເອີຍ ປະມານສີ່ຄົນນີ້ໄດ້ຢູ່ ສີ່ຄົນ ຄ່ອຍເຮັດໄປເທື່ອນ້ອຍໃຫ້ໄດ້ຢູ່. ຄືວ່າຄະແນນວ່າໃຜຊິງແຮງແດ່ນີ້ ຢູ່ທາງໜ້າສອງ ທາງຫຼັງຄົນດຽວເລີຍທາງຫຼັງ. ແຕ່ວ່າເປັນໄປໄດ້ຍາກຢູ່ເນາະ ຄະແນນວ່າຄົນບໍ່ແຮງອີ່ຫຼີເນາະ. ມີແຕ່ປະເພິ່ນໄວ້ນັ້ນແຫຼະ ຈັກໜ້ອຍກໍເອົາບລັອກຂຶ້ນມາແຕ່ນ້ຳແລ້ວເນາະ ເພາະວ່າບລັອກມັນກໍແຊ່ນ້ຳໂພດ ຢ້ານມັນແຕກມັນເປື່ອຍຫັ້ນແຫຼະ. ເສົາເພິ່ນວ່າມັນແຮງແຊ່ແຮງແຮງກໍແຊ່ຢູ່ຫັ້ນແຫຼະ ແຊ່ໄວ້ຕະຫຼອດເລີຍ ຈົນກວ່າຊິໄດ້ຕັ້ງ. ບ່າວຈີດກໍລາວມາແຕ່ເຊົ້ານີ້ ລາວກໍເມືອເລີຍບໍ່? ເພິ່ນມາຊ່ອຍບ່າວພັດໄຊ ເມືອແປັບໜຶ່ງເພິ່ນກໍເມືອ. ກໍບໍ່ໄດ້ມາເລີຍເນາະ. ບໍ່ເຫັນມາເລີຍ. ບໍ່ໃຊ່ຢູ່ຮ້ານເພິ່ນບໍ່? ແມ່ນ ຫາກໍແລ້ວວຽກ ພາບເຮັດວຽກຢູ່ວ່າແລ້ວໄວໆ ຄິດວ່າເຈົ້າຍັງບໍ່ທັນແລ້ວນີ້ດອກ ຄິດວ່າຍັງບໍ່ທັນແລ້ວ ເຮົາວ່າຊິມາຂົນຊ່ອຍວ່າ ມາເພິ່ນແລ້ວເດ້ ເອີ ຢ່າ ແລ້ວແຕ່ທ່ຽງກວ່າ ບ່າຍໂມງພຸ້ນ. ເກັ່ງຢູ່ຊະເນາະ ເຮົາເລີຍຄິດວ່າ ໂອ້ຍ ສອງມື້ຜູ້ຈັກວ່າລຸງອາດຊິແລ້ວ ແລ້ວພຸ້ນວ່າຄາວດຽວພີ່ນ້ອງ ປະມານ 2-3 ຊົ່ວໂມງເນາະ. ໂອ້ຍ ກວ່າບໍ່? ກວ່າບໍ່? ປະມານ ແລ້ວປະມານບ່າຍ 1 ບ່າຍ 2 ບ່າຍໂມງຢູ່. ບ່າຍໂມງ 4-5 ຊົ່ວໂມງ ຂົນໄປເລື້ອຍເນາະ ເທື່ອລະສອງກ້ອນ ສອງກ້ອນ. ແລ້ວເອງມັນເນາະ. ໂດຍ ນີ້ແຫຼະເພິ່ນວ່າພີ່ນ້ອງເນາະ ຍ່າງຊ້າດີກວ່າບໍ່ຍ່າງ ກ້າວຊ້າດີກວ່າບໍ່ກ້າວ ພຸ້ນນະເນາະ. ອັນນີ້ຄືການຄ່ອຍເຮັດໄປ ມັນໜັກແລ້ວເອງມັນ ຈັກແລ້ວຕອນໃດ ກໍອີຫຼາກອີເຫຼືອໄປເລື້ອຍເຕີບເລີຍແລ້ວກໍ ດີກວ່າບໍ່ເຮັດ ໃກ້ຊິແລ້ວແຮງເມື່ອຍ ເຂົາເມື່ອຍ. ມືກໍເຈັບ. ເຈັບມືບໍ່? ເອີ ຂະໜາດຄົນໜ້ອຍດຽວເຮົາຍັງເຈັບ ບໍ່ແມ່ນວ່າຕັ້ງເວົ້າໄດ້ ຂົນບລັອກນີ້ ຄັນຄົນ ເຈັບຢູ່ແລ້ວມັນ ມັນນັ້ນນະເດ້ ຄົນທີ່ເພິ່ນນັ້ນເຮັດກັບມັນ ໂດຍສະເພາະເພິ່ນກໍເຈັບ ເຮົາຕ້ອງໄດ້ໃຊ້ສົບມື ຄື ມືສອງຊັ້ນສາມຊັ້ນ. ແມ່ນ ສົບມືຄືມີເຫຼັກຫິ້ວຫັ້ນເດ້ ເຄີຍເຫັນບໍ່? ເພິ່ນເຮັດເປັນເຫຼັກເກາະເລີຍ ຄາບສອງຫິ້ວເລີຍ ຫິ້ວເທື່ອລະສີ່ ເຄີຍເຫັນຢູ່ບໍ່? ເອົາມາໃສ່ ເຄີຍເຫັນພີ່ນ້ອງເນາະ ເພິ່ນເຄີຍໄປສົ່ງໃຫ້ຢູ່ເຂດເຂົາເຮືອນນ້ອງຈອກນ້ອງຈ້ອຍກັບພີ່ນ້ອງເນາະ. ມັນຕ້ອງໄດ້ໃສ່ເຫຼັກ ໃສ່ເຫຼັກກໍເຈັບຄືກັນ ໃສ່ເຫຼັກກໍໜັກອີກ ກຳເຫຼັກຫັ້ນເນາະ. ແມ່ນ ເພິ່ນເຮັດເປັນແບບຮູຫິ້ວແບບນີ້ນະ ເຮັດເປັນຕະຂໍເລີຍ ໄດ້ສົບເຂົ້າແລ້ວດຶງຍໍຂຶ້ນເລີຍ. ແຕ່ມັນກໍຊິສະບາຍກວ່າເຮົານັ້ນຄ່ອຍຄີບເອົາ ເອົາມືຄີບເອົາເລີຍຫັ້ນນະ. ເອົາມື ແມ່ນ ເພາະມັນເຈັບແລ້ວມັນກໍວາງໄປເລີຍເນາະ. ໂດຍ ແຕ່ໂຕນັ້ນກໍສ່ຽງອີກ ຢ້ານຫຼຸດໃສ່ຕີນ ໂຕນັ້ນກໍຫຼຸດຖືກຕີນໂຕເອງ ກໍຫຼຸດຖືກຕີນໝູ່ກໍພໍແຮງອີກ. ນັ້ນລະ ຄັນມີຄົນມາເນາະ ຍໍເສົາຂຶ້ນມາໄວ້ພີ່ນ້ອງເອີຍ. ດຽວອັນ ແລ້ວຊິຫາຢາງລົດເກົ່າມາໄວ້ໃຫ້ ບາງເທື່ອມີຄົນມາແລ້ວຈັ່ງຍໍເລີຍຫັ້ນນະ ຫາມາໄວ້ ຄັນມັນມີພີ່ນ້ອງເອີຍ. ຈັ່ງວ່າໄດ້ຊື້ເອົາອີກບໍ່ຈັກ ຢາງລົດເກົ່າຫັ້ນກະ ຢ້ານເພິ່ນບໍ່ໃຫ້ລະລະ. ເອົາຮ້ານແປງລົດເນາະ ອັນນີ້. ນີ້ແຫຼະພີ່ນ້ອງເອີຍເນາະ ວຽກໂຮງງານເພິ່ນກະ ຫຼັກໆ ກໍຄືຕອນນີ້ກໍຄືຂົນດິນເນາະ ຂົນດິນໃຫ້ມັນແລ້ວກໍຖືວ່າສຳເລັດນະ ວຽກເຈົ້າເນາະ. ຍັງຄາຄໍຕົວນີ້ແຫຼະພີ່ນ້ອງເອີຍ. ຊິແລ້ວກໍບໍ່ແລ້ວ ຝົນກໍຕົກມາຕະຫຼອດ. ຍັງດີໄດ໋ທີ່ວ່າມັນຍັງເຫຼືອໜ້ອຍດຽວໜຶ່ງເນາະ. ໂດຍ ຄະແນນວ່າເຮົາມັນບໍ່ໄດ້ຊວດເລີຍຫາ ປ້າ ພໍແຮງ ພໍແຮງ. ລົດມາດັນກໍເພິ່ນບໍ່ມາດັນອີກ ລົດກະໜຽວນີ້ເພິ່ນກໍບໍ່ໄດ້ມາດັນໄດ໋ ຄະແນນດິນໜຽວນີ້ ແບບຝົນຕົກໃສ່ນີ້ ລົດກໍຍອມຄືກັນ ລົດກະ ເຄີຍໃຫ້ເພິ່ນໄປດັນຕອນລົດ ອັນ ດິນໜອງແດງ ພີ່ນ້ອງເນາະ ໃຜຈື່ໄດ້ ໃຜເຄີຍເບິ່ງ FC ເພິ່ນຈົນຖອຍລົດກະ ຫາລົດໂຕລຸ້ນໃຫຍ່ສຸດເລີຍ ຍັງຍອມ ຄັນມັນໜຽວແລ້ວມັນດັນບໍ່ໄປ. ມັນເຮັດຫຍັງຫັ້ນນະ ຍິງນົກບໍ່? ແມ່ນ. ຄົນຈອບຍິງນົກ ແມ່ນ. ເຮັດ ເຮັດ ໃຊ່ ຖືກຢູ່ບໍ່ເນາະ? ຍິງນົກກະລີພຸ້ນ ບິນໄປແລ້ວ. ເອົາ ສະພີ່ນ້ອງເນາະ ບໍ່ລົບກວນທາງລຸງອາດເພິ່ນແລ້ວ ໃຫ້ເພິ່ນພັກຜ່ອນກ່ອນບາດນີ້ເນາະ. ສົງໄສກໍຊິໄດ້ກັບແລ້ວ ບໍ່ມີແນວເຮັດແລ້ວນີ້ກະເນາະ. ຄັນຄົນບລັອກກໍເພິ່ນຂົນແລ້ວແຫຼະ ສ່ວນດິນກໍສ່ວນບໍ່ໄດ້ພີ່ນ້ອງເອີຍ. ເອົາມາຢາມເພິ່ນມື້ລະເທື່ອສອງເທື່ອ ພໍອັນທີ່ທາງຄິດຮອດຈັກເນາະ ມາຢ້ຽມຢາມເພິ່ນມື້ລະໜ້ອຍ. ເອົາ ເຮົາກັບກັນເດີ ສາລຸງອາດເດີ ບັດນີ້ເດີ. ໂດຍ ໂດຍ ຢູ່ດີມີແຮງ ສະບາຍດີເດີ ສູ້ຕໍ່ໄປເດີ. ໂດຍ ໂດຍ ມີແຕ່ໃຫ້ກຳລັງໃຈເພິ່ນແຫຼະເນາະ. ໄປ ກັບກ່ອນ ບັດນີ້ພີ່ນ້ອງເນາະ. ດິນກໍມັນຍັງປຽກ ຍັງເປັນຕົມຢູ່ພີ່ນ້ອງເອີຍ. ຄັນມື້ອື່ນ ຄັນມັນແດດ ຄືຊິຊວນໄດ້ຢູ່ ເບິ່ງຊົງ. ເອົາ ໂອເຄຊະພີ່ນ້ອງເນາະ ຄລິບນີ້ກໍຊິປະມານນີ້ແຫຼະເນາະ ກໍເຂົ້າມາຢ້ຽມຢາມຖາມໄຖ່ທາງລຸງອາດຮອບແລງມື້ນີ້ກໍເນາະ. ກໍຖືວ່າເກັ່ງຢູ່ແລ້ວເນາະ ຂົນດິນບລັອກກໍຈົນແລ້ວພີ່ນ້ອງເອີຍ. ຂະໜາດຮ່າງກາຍລາວບໍ່ແຂງແຮງປານໃດ ລາວກໍຍັງສູ້ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍຖ້າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອທາງລຸງອາດເນາະ ຢາກຊ່ວຍເຫຼືອທາງລຸງອາດ ຈະວ່າຊິເປັນວັດຖຸເງິນຄຳບໍ່ ຄືວ່າຫຍັງບໍ່ ສິ່ງຂອງບໍ່ຫຍັງເນາະ ກໍຕິດຕໍ່ຫານ້ອງພັດໄຊໄດ້ເດີພີ່ນ້ອງເດີ. ນ້ອງພັດໄຊກໍຍິນດີເປັນສະພານບຸນໃຫ້ທຸກຄົນທຸກທ່ານພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍລາໄປກ່ອນແລ້ວ ຂອບຄຸນ ຂອບຄຸນ FC ທີ່ເຂົ້າມາຮັບຊົມເດີພີ່ນ້ອງ. ໂດຍ ຮັກແພງຄືເກົ່າພີ່ນ້ອງເອີຍ. ພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆ. ຂໍກ່າວຄຳວ່າສະບາຍດີ ສະບາຍດີ.